ໂດຍ ສະບາຍດີ. ຂ້າພະເຈົ້າເອງກໍມີຊື່ວ່າ ຄູສັກດາ ພູມສະຫວັນ ໃນນາມປະທານບໍລິສັດທັນໃຈຂົນສົ່ງດ່ວນຈຳກັດ. ຂ້າພະເຈົ້າ ພາປະກອນ ສີຫາວົງເນາະ ເປັນຜູ້ອຳນວຍການໃຫຍ່ບໍລິສັດທັນໃຈຂົນສົ່ງດ່ວນຈຳກັດ. ເຈົ້າ. ໃນການທີ່ເປີດໂຕອັນບໍລິສັດໃນມື້ນີ້ເນາະ ກໍຢາກໃຫ້ປະຊາຊົນລາວເຮົາໄດ້ຮັບຮູ້ເຖິງວ່າຢູ່ໃນປະເທດລາວເຮົານີ້ມີບໍລິສັດຂົນສົ່ງດ່ວນເນາະ ທີ່ສົ່ງເຖິງໜ້າບ້ານແບບ door to door ໄດ້ແລ້ວ. ໝາຍຄວາມວ່າບໍ່ຕ້ອງໄປເອົາຢູ່ສູນກະຈາຍສິນຄ້າ, ໝາຍຄວາມວ່າສັ່ງຢູ່ເຮືອນນະ ຮັບຢູ່ເຮືອນເລີຍໄດ້ເລີຍ. ທີ່ອັນນີ້ກໍເປັນການບໍລິການແບບແປກໃໝ່ໃນລາວເຮົາ ທີ່ວ່າໃນວົງການຂົນສົ່ງດ່ວນເຮົາ. ກະຄືບໍລິສັດເຮົາສ້າງຕັ້ງຂຶ້ນ ກະຄືເຮົາແນເຫັນຄວາມຕ້ອງການຂອງລູກຄ້າ ໃນການທີ່ວ່າຕ້ອງການຝາກເຄື່ອງແລ້ວໃຫ້ເຄື່ອງຮອດໄວ ແລ້ວສະດວກສະບາຍ ກ່ຽວກັບວ່າບໍ່ຕ້ອງມາເອົາເຄື່ອງຢູ່ສາຂາ ທີ່ວ່າບາງເທື່ອເຮົາໄປຮອດສາຂາແລ້ວ ອາດຈະບໍ່ມີບ່ອນຈອດລົດ ຄົນຫຼາຍ ຫຼືຫຍັງຕ່າງໆ ອາດຈະຕ້ອງໄດ້ຈ້າງໄລເດີອີກເທື່ອໜຶ່ງໄປເອົາເຄື່ອງຢູ່ໃນສາຂາມາສົ່ງໃຫ້ເຮືອນ. ກະຄືໂຕນີ້ເຮົາຢາກຕອບໂຈດລູກຄ້າທີ່ວ່າໃຫ້ເພິ່ນສະດວກສະບາຍຫຼາຍຂຶ້ນເນາະເຈົ້າ. ໂຕນີ້ກະຄືສິ່ງທີ່ເຮົາແນເຫັນເນາະ. ແຮງບັນດານໃຈຂອງຊື່ບໍລິສັດເຮົາ ຂົນສົ່ງທັນໃຈນີ້ເນາະ ໃຜຝາກເຄື່ອງ ໃຜກໍຢາກຮັບໄວເນາະ ຢາກໄດ້ທັນໃຈ ເຮັດຫຍັງກໍຢາກໄດ້ດ່ວນ ຢາກໄດ້ ເຮົາກໍເລີຍວ່າເຮົາມາຕັ້ງໃສ່ຊື່ທັນໃຈເນາະ ທັນໃຈເນາະ ຄວາມໝາຍຂອງເຮົາ ໃຫ້ມັນທັນຈິດທັນໃຈ ເຮົາຮັບຮອດມືເລີຍນະ ສົ່ງຮອດ. ຄືເວລາເຮົາຢາກຝາກເຄື່ອງ ເຮົາຕ້ອງໄດ້ຂີ່ລົດໄປສາຂາແລ້ວຝາກເຄື່ອງນຳສາຂາ. ເວລາເຄື່ອງມາຮອດ ເຄື່ອງຮອດສາຂາ ເຮົາກໍຕ້ອງໄດ້ຂີ່ລົດໄປເອົາເຄື່ອງຢູ່ໃນສາຂາຂົນສົ່ງ. ໂຕນີ້ເຮົາທັນໃຈ ຄືແບບເຈົ້າສາມາດເປີດແອັບແລ້ວຮ້ອງໄລເດີມາເອົາເຄື່ອງຮອດໜ້າບ້ານ ແລ້ວບໍ່ວ່າເຄື່ອງຈະເປັນເຄື່ອງນ້ອຍເຄື່ອງໃຫຍ່ ເຈົ້າພຽງແຕ່ລະບຸ ເຈົ້າສາມາດອອກບິນຢູ່ໃນແອັບໄດ້ເລີຍ ຫຼືວ່າຖ້າບໍ່ຢາກອອກບິນ ພຽງແຕ່ກົດຮ້ອງໄລເດີ ໄລເດີກໍມາອອກບິນໃຫ້ຮອດໜ້າບ້ານ ແລ້ວເກັບເຄື່ອງເຈົ້າໄປສົ່ງໃຫ້ເຈົ້າ. ຫຼັງຈາກເຄື່ອງໄປ ເຮົາເອົາໄປສົ່ງເຖິງທີ່ເລີຍເນາະ. ໂຕນີ້ກໍເລີຍ ມັນກໍເລີຍວ່າໄວທັນໃຈ ທີ່ວ່າເຮົາຕາມສະໂລແກນຂອງເຮົາ ຕອບໂຈດໄດ້. ສຳລັບກົນລະຍຸດພິເສດທີ່ຈະດຶງດູດ ກໍຄືໂຕນີ້ເຮົາເຫັນຄວາມຕ້ອງການຂອງລູກຄ້າຫຼາຍໆຢ່າງທີ່ເຮົາມີປະສົບການທີ່ເຮົາເຮັດຂົນສົ່ງມາແລ້ວເນາະ ວ່າບາງຄັ້ງລູກຄ້າເຂົາຕ້ອງການຄວາມສະດວກສະບາຍ ທີ່ວ່າໂຕທີ່ເຮົາຕ້ອງໂຟກັສກໍຄືໂຕສົ່ງເຖິງໜ້າບ້ານເນາະ. ໂຕນີ້ກໍຄືກົນລະຍຸດໜຶ່ງທີ່ເຮົາຈະດຶງດູດລູກຄ້າເພື່ອມາໃຊ້ນຳເຮົາ ກໍຄືເຮົາຈະເນັ້ນໃນເລື່ອງຂອງໜຶ່ງ ກໍຄືການບໍລິການ. ບໍລິການກໍຄືເຄື່ອງຮອດໄວ ຄວາມສະດວກສະບາຍ ແລະກະປອດໄພເນາະ ໂຕນີ້. ໂຕນີ້ເຮົາມີແອັບສຳລັບຕິດຕາມພັດສະດຸ ກໍຄືຈະສາມາດ ແອັບຂອງເຮົາຈະສາມາດກົດຝາກເຄື່ອງຜ່ານແອັບໄດ້ເລີຍ ກໍຄືອອກບິນຜ່ານແອັບໄດ້ ຮ້ອງໄລເດີຜ່ານແອັບໄດ້ ແລະຈະມີສະຖານະຕິດຕາມພັດສະດຸຢູ່ໃນແອັບເລີຍ ກໍຄືຕິດຕາມເບິ່ງໄດ້ເລີຍວ່າເຮົາຝາກຫຍັງແດ່ເນາະ. ໂຕນີ້ແອັບເຮົາພ້ອມແລ້ວ ໂດຍແອັບທັນໃຈເອັກເພຣສ ໂດຍ ສາມາດໄປດາວໂຫຼດໄດ້ແລ້ວ ທັງແອນດຣອຍ ແລະກະທັງອັນ iOS. ແມ່ນ. ນີ້ເຮົາຄອບຄຸມຢູ່ໃນຕົວເມືອງຫຼັກຂອງ 18 ແຂວງ ກໍຄືເຮົາຈະຄອບຄຸມຕົວເມືອງຫຼັກຂອງທົ່ວປະເທດເລີຍ 18 ແຂວງເລີຍເນາະ. ສຳລັບພາດເນີຂອງເຮົາກະມີຫຼາຍພາກສ່ວນ. ເບື້ອງຕົ້ນເຮົາຈະມີລາຊອບເນາະ ລາຊອບທີ່ເປີດໂຕແລ້ວ ແລະກະມີພາດເນີທີ່ເຮົາຍັງບໍ່ທັນໄດ້ເປີດເຜີຍໃນຊ່ວງນີ້ເນາະ. ກະອີກບໍ່ດົນເຮົາຈະມີການເຊັນ MOU ກັບອີກພາດເນີຫຼາຍໆຄົນເນາະ ໂຕນີ້. ເຈົ້າ. ນະຄອນຫຼວງເຮົາກະສູນກາງຢູ່ໃນນີ້ເລີຍ ໃນສາງຄັດແຍກເຮົາເລີຍເນາະ. ສ່ວນສາຂາເຮົາ ກົນລະຍຸດຂອງເຮົາກໍຄືການສົ່ງເຖິງໜ້າບ້ານ. ເຮົາຈະບໍ່ໄດ້ເນັ້ນເປີດສາຂາເປັນຈຳນວນຫຼາຍ ກໍຄືເຄື່ອງມາຮອດແລ້ວ ເຮົາຈະໄປສົ່ງເຖິງໜ້າບ້ານເລີຍ. ເຮົາຈະບໍ່ໄດ້ມີເອົາເຄື່ອງໄປລົງສາຂາແລ້ວໃຫ້ລູກຄ້າມາຮັບຝາກເຄື່ອງ. ກໍຄືເຮົາບໍ່ຈຳເປັນຕ້ອງເປີດສາຂາເປັນຈຳນວນຫຼາຍໂຕນັ້ນ. ເຮົາຈະມີເປັນຈຸດເຈົ້າ ກໍຄືໃນຕົວເມືອງຫຼັກຂອງແຕ່ລະເມືອງ ເຮົາຈະມີສູນກະຈາຍພັດສະດຸຂອງເຮົາຢູ່ໃນຕົວເມືອງຢູ່ແລ້ວ. ຫຼັງຈາກຝາກແຕ່ນະຄອນຫຼວງຮອດຕ່າງແຂວງ ຈະເອົາລົງຢູ່ໃນສູນກະຈາຍຫຼັກຂອງເຮົາຢູ່ຫັ້ນ ແລ້ວເຮົາຈະໄປສົ່ງເຖິງໜ້າບ້ານໃຫ້ລູກຄ້າເລີຍໂຕນັ້ນ. ກໍຄືເຮົາຈະບໍ່ໄດ້ຜ່ານສາຂາ ຈະບໍ່ລໍຖ້າວ່າຮອດສາງແລ້ວ ໄປຮອດສາຂາແລ້ວ ແລ້ວລູກຄ້າຕ້ອງມາຖ້າເອົາເຄື່ອງຢູ່ນຳສາຂາ. ກໍຄືຮອດສາງແລ້ວ ເຮົາເອົາໄປສົ່ງໃຫ້ລູກຄ້າເລີຍ. ເຮົາມີລາຍເດີແລ່ນສົ່ງໃຫ້ເລີຍ ໃຫ້ລາຍເດີສົ່ງເຖິງໜ້າບ້ານເລີຍໂຕນີ້. ໂດຍທົ່ວປະເທດ ເຟສທຳອິດເຮົາກະມີຢູ່ໃນຕົວເມືອງຫຼັກຂອງແຕ່ລະແຂວງເຈົ້າ. ສຳລັບທົ່ວປະເທດທີ່ວ່າທຸກເມືອງອີ່ຫຼີກະອາດຈະເປັນອີກເຟສທີ 2 ກະຄືອີກ 3 ຫຼື 6 ເດືອນໂຕນີ້. ຕອນນີ້ເຮົາຈະເລີ່ມຂົນແທ້ໆ ກະອີກ 2 ມື້ ກະຄືປະມານວັນທີ 12 ຫຼື 13 ກະຄືເລີ່ມຂົນ. ແຕ່ວ່າເຮົາມີພາດເນີ ຫຼືວ່າມີລູກຄ້າທີ່ວ່າເຮົາໄດ້ ດີວໄວ້ແລ້ວ ດີວໄວ້ແລ້ວເນາະ. ໂຕນີ້ກໍຄືບໍ່ວ່າຈະເປັນລາຊອບ ຫຼືວ່າອື່ນໆ ທີ່ເຮົາກຳລັງຈະເຊັນສັນຍານຳເພິ່ນເນາະ. ໂຕນີ້ກະມີໄວ້ເນາະ. ສຳລັບຜູ້ສົນໃຈກະສາມາດຕິດຕໍ່ຫາທາງເຟສເຟສບຸກຂອງບໍລິສັດເຮົາໄດ້ ຫຼືເບີໂທຕິດຕໍ່ 96477888 ເຈົ້າ ເບີໂທຕິດຕໍ່. ຄືແຜນອະນາຄົດຊ່ວງນີ້ເຮົາຕັ້ງເປົ້າກໍຄືເຮົາຈະພັດທະນາລະບົບການເຮັດວຽກ ກໍຄືເຮົາຈະເນັ້ນໃນເລື່ອງຂອງພັດທະນາລະບົບການເຮັດວຽກ ພັດທະນາບຸກຄະລາກອນຂອງເຮົາໃຫ້ມີຄວາມຊຳນານກັບໜ້າວຽກ ເຈົ້າ ໂຕນີ້ ເພາະວ່າຂົນສົ່ງທີ່ເປັນລະບົບສົ່ງເຖິງໜ້າບ້ານ 100% ໃນລາວເຮົາກໍຖືວ່າມັນເປັນບໍລິສັດທຳອິດທີ່ເລີ່ມຕົ້ນເນາະ. ບາງພະນັກງານສ່ວນໃຫຍ່ອາດຈະຍັງບໍ່ເຄີຍຊິນ ນັບເຖິງກະບຸກຄົນທົ່ວໄປກໍຍັງບໍ່ເຄີຍຊິນວ່າສົ່ງເຖິງໜ້າບ້ານຊິເຮັດໄດ້ບໍ່. ໂຕນີ້ກະມີຄວາມທ້າທາຍສຳລັບເຮົາ ກໍຄືເບື້ອງຕົ້ນຂອງເຮົາກໍຄືໂຈດຂອງເຮົາກໍຄືການພັດທະນາລະບົບ ເຮັດໃຫ້ບໍລິສັດເຮົາສາມາດວາງເປັນຕາມເປົ້າໝາຍຂອງເຮົາ ກໍຄືໃຫ້ສົ່ງເຖິງໜ້າບ້ານໃຫ້ໄດ້ 100%. ໂຕນີ້ເປົ້າໝາຍຂອງເຮົາເບື້ອງຕົ້ນ ເຈົ້າ. ຖ້າເປົ້າໝາຍຂອງເຮົາກະ 200 ປາຍຄົນ ເຈົ້າ. ກໍຄືເຮົາຈະວາງໂຄງສ້າງໄວ້ທົ່ວປະເທດຢູ່ແລ້ວ ເຈົ້າ. ຕອນນີ້ເຮົາຕະຫຼາດ ຄັນສ່ວນແບ່ງ ໝາຍຄວາມວ່າເຮົາບໍ່ໄດ້ມາແຂ່ງກັບຂົນສົ່ງທົ່ວໄປ ຂົນສົ່ງທີ່ວ່າມີຢູ່ແລ້ວເນາະ. ເຈົ້າ. ໃນການເປີດບໍລິການນີ້ ໝາຍເຖິງວ່າໃຜທີ່ຕ້ອງການມັກຄວາມສະດວກສະບາຍ ໝາຍເຖິງວ່າສິນຄ້ານ້ອຍເນາະ ສິນຄ້ານ້ອຍ ສິນຄ້າໃຫຍ່ ເຮົາກໍສາມາດເລືອກໃຊ້ຂອງເຮົາໄດ້. ເຮົາບໍ່ໄດ້ມາແຍກວ່າເຮົາຊິມາແຂ່ງຜູ້ທີ່ເປີດຢູ່ແລ້ວ. ແມ່ນ ໂຕນີ້ ກໍຄືໂຕນີ້ເຮົາຈະເຮັດແບບວ່າ ເຮົາຈະພະຍາຍາມເນັ້ນບໍລິການ ເນັ້ນເລື່ອງການບໍລິການຂອງເຮົາຫຼາຍກວ່າທີ່ວ່າຈະໄປແຂ່ງກັບຄົນອື່ນ ເພາະວ່າເຮົາເປັນແບຣນໃໝ່. ແມ່ນ ໂຕນີ້ ແຕ່ວ່າເຮົາຕ້ອງແບຣນໃໝ່ ແຕ່ວ່າບໍລິສັດເຮົາກໍຄືເຮົາເຮັດໃນຮູບແບບທີ່ວ່າ ຮູບແບບໃໝ່ທີ່ຍັງບໍ່ເຄີຍເຮັດມາກ່ອນ. ກໍຄືໂຕນີ້ເຮົາກໍເລີຍໄປ ເຮົາໂຟກັສເລື່ອງການພັດທະນາລະບົບການເຮັດວຽກຂອງທີມງານກ່ອນ. ສ່ວນຕະຫຼາດ ຖ້າວ່າເຮົາສາມາດພັດທະນາລະບົບ ເຮົາເຊື່ອວ່າຕະຫຼາດກໍຕ້ອງມາຫາເຮົາໄດ້ ເພາະວ່າເຮົາສາມາດຕອບໂຈດຄວາມສະດວກສະບາຍລູກຄ້າໄດ້. ໂດຍລາຄາເລີ່ມຕົ້ນຈະບໍ່ແຕກຕ່າງກັບຂົນສົ່ງອື່ນທົ່ວໄປ, ແຕ່ວ່າເຮົາຈະເລີ່ມຕົ້ນຢູ່ 12,000 ກີບ ກໍຄື 12,000 ກີບ ເຮົາສົ່ງເຖິງໜ້າບ້ານ. ເຈົ້າ. ສຳລັບພາຍໃນ ຖ້າວ່າຕ່າງແຂວງ ເຮົາເລີ່ມຕົ້ນ 15,000 ກໍຄືຝາກແຕ່ນະຄອນຫຼວງໄປສະຫວັນນະເຂດ ຫຼືໄປຈຳປາສັກ ເຄື່ອງເລີ່ມຕົ້ນ 15,000 ເຮົາໄປຮັບເຖິງໜ້າບ້ານ ໄປສົ່ງເຖິງໜ້າບ້ານເລີຍ. ໂດຍ ເຈົ້າ ມີການວັດແທກຕາມຂະໜາດ ແລະ ນ້ຳໜັກຂອງພັດສະດຸ ເຈົ້າ ກໍຄືເລີ່ມຕົ້ນ 12,000 ເຈົ້າ. ບໍ່ ເຈົ້າ ເຮົາເກັບຕາມລາຄາຕາມບິນເລີຍ ຈະບໍ່ມີການເພີ່ມແບບເກັບເງິນເພີ່ມແບບເປັນ ຖ້າວ່າເປັນລາຍເດີແລ້ວເກັບເງິນເພີ່ມ ເຮົາຈະບໍ່ໄດ້ເກັບ ກໍຄືເຮົາອອກບິນຕາມລາຄາໃດ ເຮົາກໍເກັບຕາມນັ້ນເລີຍ ເຈົ້າ. ຈະບໍ່ມີແບບວ່າເກັບລາຄາເທົ່ານີ້ຕາມບິນ ສົ່ງເຖິງທີ່ແລ້ວເຮົາບວກເພີ່ມ ໂຕນີ້ຈະເປັນລາຄາດຽວກັນເລີຍ ຈະເປັນລາຄາດຽວ ຄືຖ້າວ່າລູກຄ້າບໍ່ສະດວກໃຫ້ເຮົາໄປສົ່ງ ລູກຄ້າກໍສາມາດມາເອົາໄດ້ ຫຼືວ່າລູກຄ້າບໍ່ສະດວກມາເອົາ ເຮົາໄປສົ່ງ ກໍຄືລາຄາດຽວເລີຍ ເຈົ້າ ຈະບໍ່ມີການບວກເພີ່ມ. ກໍຄືເບື້ອງຕົ້ນທີ່ເຮົາແຈ້ງໄປ ເຮົາເລີ່ມຕົ້ນໃນຕົວເມືອງຫຼັກ ກໍຄືໃນເທດສະບານເມືອງທີ່ຢູ່ໃນແຕ່ລະແຂວງ. ຖ້າວ່າໃນເຂດຫ່າງໄກເນາະ ຖ້າວ່າເຮົາໄປກໍຄືເຮົາໄດ້ວາງແຜນແລ້ວວ່າເຮົາສາມາດສົ່ງເຖິງທີ່ໄດ້ ກໍຄືເບື້ອງຕົ້ນເຮົາໄປ 18 ແຂວງ ກໍຄືມັນຈະຢູ່ໃນຕົວເມືອງຫຼັກກ່ອນ ເຈົ້າ. ແຕ່ຖ້າວ່າມື້ໃດທີ່ວ່າໃນແຕ່ລະເມືອງທີ່ເຮົາໄປ ກໍຄືເຮົາວາງແຜນແລ້ວວ່າເຮົາສົ່ງໄດ້ ກໍຄືເຮົາຈະມາເບິ່ງລະບົບການເຮັດວຽກທີ່ວ່າເຮົາເລີ່ມຕົ້ນໃນ 18 ແຂວງນະ ວ່າບັນຫາມັນມີຫຍັງແດ່ ເຮົາແກ້ໄຂຫຍັງໝົດແລ້ວ ແລ້ວເຮົາຈຶ່ງອອກໄປ. ໂຕນີ້ຂໍເປັນເຟສທີສອງທີ່ເຮົາຈະໄປ ແຕ່ວ່າເຮົາຊິໄປແນ່ນອນໂຕນີ້ ໂດຍ. ທ້າຍສຸດນີ້ເນາະ ກະຢາກຂໍຝາກເຖິງບັນດາພໍ່ແມ່ປະຊາຊົນລາວເນາະ ທີ່ຊົມໃຊ້ໃນການສັ່ງເຄື່ອງ ຫຼືວ່າໃນການຊື້ສິນຄ້າອອນລາຍ ຝາກມາໃຊ້ອັນນ່າ ບໍລິສັດຂົນສົ່ງດ່ວນທັນໃຈຂອງເຮົານີ້ເດີ ເພາະວ່າເປັນບໍລິສັດນ້ອງໃໝ່ໃນວົງການ ຢາກໃຫ້ຢູ່ໃນໃຈຂອງປະຊາຊົນລາວເຮົາທົ່ວໄປ. ໂດຍ ຂອບໃຈຫຼາຍໆ.